ບຸນບ້ານດອນຫວາຍ ບ້ານໃກ້ໆນີ້ ເປັນງານບຸນປະຈຳປີ. ສະບາຍດີເດີ. ຍັງບໍ່ທັນໄດ້ເຮັດອັນນີ້ ຍັງບໍ່ທັນເຮັດຜົມ. ດຽວກຳລັງຊິເປຍຜົມໃຫ້ເພິ່ນ. ເຮົາຈະເປັນຊ່າງທຳຜົມນະຄະ. ພີ່ເປັນຊ່າງແຕ່ງໜ້າ ແຕ່ງຢູ່ລູກ ຢູ່ທາງພຸ້ນກໍໄດ້. ແຕ່ງຢູ່ທາງພຸ້ນ. ເຂົາເຈົ້າຮ້ອງເພງ ເຂດທ້າຍຢ່າເພິ່ງໃສ່. ອັນນັ້ນແລ້ວບໍ່? ນ້ຳດີດແລ້ວ. ນ້ຳເດືອດແລ້ວ. ນ້ຳເດືອດແລ້ວກໍເອົາໃສ່ໄປພໍ. ເຂົານີ້ບໍ່ກິນ ຢາກມາມ່າອີກເລີຍ. ອ່າ ມາ ດຽວໄປເຮັດໃໝ່ ເຮັດໃໝ່. ມາມ່າຫວຽດລຸງລອນຊື້ມາ ເຮົາບໍ່ໄດ້ແບ່ງໃຫ້ໃຜ ແບ່ງແຕ່ບາງອັນ ແບ່ງໃຫ້ວ່າໃບຕອງ ເບິດຮຽບຮ້ອຍ. ໃບຕອງກິນບໍ່? ກິນ ມາມ່າຫວຽດອັນນີ້ນະ. ເປັນເຕີຍແມ່. ກິນບັກຍາມ. ໄຜນີ້ນະ? ຮະ? ໄຜນີ້? ຮະ? ໃຜແນວອັດ ຈົບເຮັດຜົມໃໝ່ນີ້ນະ ໃຜນີ້? ໃຜ? ໃຜ? ໃບເຕີຍ. ຢ່າເພິ່ງໃສ່ເທບ ອ້າຍໃສ່ເອງ. ໃສ່ໂລດ. ເອີ ເພິ່ນຊິໃສ່ເອງ ເພິ່ນຊິໃສ່ຊ່ຳໃດ ເພິ່ນຊິໃສ່ເອງ. ໂອ້ຍ ນ້ອງໃບເຕີຍຈະໄປຟ້ອນງານ ເລັວ ງານບຸນ ບຸນບັ້ງໄຟ ແຕ່ເຮົາກໍບໍ່ຫາບໍ່ຊື່ນດອກ ເພາະວ່າລາວຍັງນອນໄມ່ພໍ. ເອີຍ ຍັງບໍ່ໄດ້ນອນ ເຂົ້າມາ ນອນ ນອນບໍ່ແມ່ນຊ້ອມຕາຍຫວານ. ຮ້ອນແດດພີ່ນ້ອງເອີຍ. ນ້ອງໃບເຕີຍສວຍບໍ່? ສະບາຍດີປ້າລຸງຫຼືຍັງ? ເຈົ້າຢູ່ໃນໃສໂຕວ່າຊິໄປອັນ ເອົາຢາມາແດ່ເອື້ອຍ ຢາ ຫຼືວ່າໃຊ້ເບິດປານເລີຍບໍ່? ແມ່ນຫຍັງ? ເງິນພວງມາໄລ ມື້ນັ້ນນະເດ້ ມື້ບຸນບ້ານນະ ຊິໄປຂໍ. ເອີ ອັນໂຕນີ້ນະເຮັດໃໝ່ບໍ່ນີ້? ເຮັດໃໝ່ອັນນີ້ນະ ຂອງເອື້ອຍແກະອອກ ບໍ່ມີໃສ່ແກະ ອັນນີ້ຍັງໃຫ້ໃສ່. ໂອ້ຍ ເປັນຫວັດບັດນີ້ເຈັບຄໍ. ໂອ້ຍ ບໍ່ເອົາມາຕົວະ. ເອົາອັນນັ້ນນະ ເຂົາບໍ່ໃສ່ບໍ່? ດອກອັນຈຳປາ. ເອີ ງາມ ເອີ ແຕ່ມີອັນດຽວ ມີອັນດຽວ. ໄປເບິ່ງບໍ່ໄດ້ຈັກອັນ. ແຕ່ກີ້ນະຊື້ໃຫ້ຊຸມນາງແພງນາງໄກ່ນາງຂ້ານະ ມີຄົບຄູ່ອັນເລີຍ. ບໍ່ມີເລີຍ. ມີແຕ່ບຸນ ເປັນແມ່ແຊງມີຢູ່ ໃຫ້ໄປຕາມບຸນມາໄດ້ເນາະ. ມື້ແລງເຮົາກໍນອນຟັງເຂົາເຈົ້າຮ້ອງເພງພີ່ນ້ອງເອີຍ. ເອີ ໄປງານ ເອີ ມື້ນີ້ໄປງານ ມື້ແລງນອນຟັງເຂົາເຈົ້າປາຕີນະຄະ. ບຸນບ້ານເຮົາ ເຮົາບໍ່ໄດ້ຖ່າຍບັ້ງໄຟ ເຮົາຊິໄປຖ່າຍງານນີ້ ບັ້ງໄຟກໍບັ້ງໄຟນ້ອຍ ມີແຜນ ມີບັ້ງໄຟໃຫຍ່. ແມ່ພໍໄດ້ຍັງ? ຕາກ້ອງຈຳເປັນ ຕາກ້ອງ ມີທຸກຢ່າງ. ອັນ ພີ່ດອນວ່າມີເບິດ ສຽງອອກຫາຍໃຈ ສຽງອີ່ຫຍັງ ສຽງຕາກ້ອງ. ຄັນໃບເຕີຍເລີຍງຽບ ຄັນໂຕໂນ່ຈັບແລ້ວແມ່ນໂລດ. ໄດ້ກິນອັນໄອຕິມໂຮງທານເຊີ ໄປຫາກິນເຂົ້າຢູ່ວັດ ກິນເຂົ້າປຽກ ບໍ່ ເຂົາໂຮງທານຫຼາຍ ເຂົ້າປຽກເຂົ້າຈີ່ ຈຸນີ້ໄດ້ກິນໄອຕິມໝົດລະອັນ. ເຂົາຊິລົງທານຕອນໃດ? ແມ່ ຊ່ວງຊິພອດນີ້ແຫຼະ. ແມ່ ແມ່ ເຮົາພັກເດ້. ຮະ? ເຮົາພັກເດ້. ກໍລົງມາວັດເລີຍພີ່ນ້ອງເອີຍ ມາເດັກໆ ຕຽມຖອຍໄປອີກດູ ຄົນສວຍນ້ອງໃບເຕີຍ ຫຍັບໄປອີກ. ໂອ້ ຄືງາມແທ້ວະ. ບັນຍາກາດຢູ່ໃນວັດ ເຂົາມີໂຮງທານ ເຂົາເຈົ້າແຈກພວກເຂົ້າປຽກ ແລ້ວກະມີອີ່ຫຍັງພີ່ນ້ອງ ມີໂຮງທານນ້ຳຫວານນຳ. ຕອນນີ້ກໍກຳລັງກະກຽມ ຂະບວນຟ້ອນມີຫຼາຍຢູ່ພີ່ນ້ອງ ມີ ບໍ່ໄດ້ມີແຕ່ເດັກໆ ມີເພດຍິງແຕ່ລະບ້ານນຳ ເພດຍິງແຕ່ລະບ້ານ ມັນກໍມາຟ້ອນ ມີຂະບວນຟ້ອນ. ຕອນນີ້ເພິ່ນກຳລັງເຮັດພິທີຢູ່ທາງເທິງສາລາ ງານບຸນບ້ານດອນຫວາຍ ພີ່ນ້ອງ ບ້ານທີ່ຕິດກັນກັບບ້ານຄັນທາຈານເຮົານັ້ນແຫຼະ. ແມ່ ພັກກ່ອນເດີແມ່. ເພດຍິງທາງບ້ານເຈົ້າພາບເພິ່ນເອົາຕັດທ້າຍເນາະ. ເດັກໆ ພາກັນຊື້ພັດລົມ. ພໍ່ໃຫຍ່ຫວັງເພິ່ນເອົາກ່ອນ. ນ້ອງມະນາວນະນອນຢູ່ນຳຄຸນຕາຄຸນຍາຍ. ເອົາ ພ້ອມແລ້ວບໍ່ບາດນີ້? ປະຖົມດອນຫວາຍເຮົາ ເພດຍິງເພິ່ນຈະເອົານຳຫຼັງວ່າຊັ້ນ ເອົາປະຖົມກ່ອນ. ຄັນພ້ອມແລ້ວກໍຕຽມໄປເດີ ອີ່ແມ່ຄູເອີຍ ບອກລູກບອກຫຼານຈັດແຖວເຂົ້າແລ້ວເດີ. ເຖິງເວລາແລ້ວບາດນີ້ ບ່າຍໂມງ 15 ແລ້ວເນາະ. ຢາກເບິ່ງວ່າໃຜແຊງນະ ຂ້ອຍກໍດີ ເນາະ ມັນຊິເປັນແນວໃດ? ຂ້ອຍຢ້ານຝົນຕົກ ບໍ່ແມ່ນຢ້ານ ຢ້ານຝົນຕົກຮຳເນາະ. ເອົາ ກຽມເດີພີ່ນ້ອງເດີເນາະ ນ້ອງນ້ອຍນັກຮຽນທາງດອນຫວາຍເຮົາເນາະ ເປີດປະຖົມມະເລີກເນາະ. ເອົາກ່ອນເລີຍ ຈັດແຖວມາເນາະ ທາງແມ່ຄູເພິ່ນກະກຳລັງຈັດແຈງເນາະ. ເອົາແຖວເຂົ້າສັນໃສ່ໂລດ. ແລ້ວກະທາງບ້ານທ່າດ່ານເຮົາເດີເນາະ ເພດຍິງທາງບ້ານທ່າດ່ານເຮົາກະຄືຊິມາແລ້ວເນາະ. ກຽມພ້ອມນຳກັນນະພີ່ນ້ອງ. ເອົາ ຖືວ່າແຈ້ງບັນດາອ້າຍນ້ອງພວກເຮົາເດີ. ດຽວນີ້ສະຫຼຸບເນາະ ໃນງານຜ້າປ່າພວກເຮົາທັງເບິດມານີ້ເນາະ ມາຕໍ່ຍອດນຳກັນອີກເນາະ ພີ່ນ້ອງເນາະ. ເອົາ ສາທຸ. ເອົາ ພ້ອມແລ້ວບໍ່? ດອນຫວາຍທ່າເຮົາ ກຳລັງຈັດແຖວເນາະ. ເອົາ ເຂົາເຈົ້າຊື້ຊຸດ ປະຖົມດອນຫວາຍເຮົານີ້ ເພິ່ນມາໃນນາມຟ້ອນສາວລາວຟ້ອນງາມເດີວ່າຊັ້ນ. ເຈົ້າຊື້ຊຸດໄປແຫ່ບັ້ງໄຟ. ຖ້າເບິ່ງບັນຍາກາດນຳກັນພີ່ນ້ອງເອີຍ ວ່າງອັນຢູ່ອັນບຸນບ້ານເຮົານະ ເຮົາບໍ່ໄດ້ຖ່າຍ. ບ້າ ຫຼານນ້ອຍມີແຕ່ຜູ້ງາມໆເຮີ້ຍ. ໂອ້ ເອົາແບບຢ່າງເຂົ້າມາໂລດເນາະ. ປ້າລາວຊິຊື້ຊຸດໄປໃສ່ໄປແຫ່ບັ້ງໄຟ. ນ້ອງນ້ອຍບ້ານເຈົ້າພາບ ເພິ່ນຊິຟ້ອນເປີດງານກ່ອນ. ອະນຸກຳມະການເຮົາເບິ່ງເດີ ໃຫ້ຄະແນນນຳກັນໄດ໋.